ວິທີການເຮັດສົ້ມໝູໂບລານ ຕາພໍ່ຕາແມ່ນະ ມີແຕ່ແນວນີ້ເດີເຈົ້າ. ນີ້ເດ້ເພິ່ນເຮັດ ໂອ້ຍ ຕົກລົງພຸ້ນລະ ທຸກຫັ້ນແຫຼະ ທຸກຈົນນະ. ເຫັນໃນຄລິບ ຢ່າລືມຕິດຕາມເດີເຈົ້າເອີຍ FC ທຸກໆຄົນ ຢ່າລືມຢ່າພາດເດີຈ້າ ນະຈ້າ ກົດໄລກົດແຊໃຫ້ດ້ວຍນີ້ ນີ້ໆ ແນວນັ້ນລະເຈົ້າ. ເຜົາແລ້ວກໍ ຫຼັງຈາກເຜົາແລ້ວເນາະ ແລ້ວກໍເອົາໄປແຊ່ນ້ຳເກືອ ແຊ່ນ້ຳເກືອມັນຜຸແລ້ວເນາະ ກໍຂູດ ມັນເຫຼືອງອ້ອຍໆ ແລ້ວກໍຕົ້ມ ຕົ້ມວ່າເອົາຊອມມາແທງໆ ເບິ່ງມັນອ່ອນຍຸບໆ ແລ້ວກໍເອົາມາຊອຍ ແບບນີ້ຫັ້ນນາ ນັ້ນລະ. ນັ້ນນີ້ລະ ພວກມີພາເຮັດແຕ່ເກົ່ານະ ແຕ່ໂບລານນະການ. ຂະໝູກໍເຜົາທັງໂຕ ຕະກີ້ເພິ່ນລະໄດ້ຕົ້ມນ້ຳຮ້ອນໂລະ ໂລະ ແຕ່ພໍ່ແຕ່ແມ່ນະ ມີໄດ້ເຄີຍໂລະຈັກເທື່ອ ມັນຊິຍຸກຄູ່ມື້ນີ້ດອກ ເຂົາໂລະ ເຂົາໂລະໝູນະ ຕະກີ້ເຊີນກວ່າ ເຍີໆ ຢູ່ສ່ຳຄວາຍສ່ຳຊ້າງນະ ເຂົາກໍເຜົາເອົາໝົດ ເປັນອັນນັ້ນນະເຈົ້າເອີຍ. ອັນນັ້ນ ເບິ່ງເອົາແຫຼະ ວິທີການເຮັດສົ້ມໝົກໝາປູໜູ. ຫຼັງຈາກເຜົາແລ້ວກໍແຊ່ນ້ຳເກືອ ແຊ່ນ້ຳເກືອໄວ້ ແລ້ວແຊ່ ຍຳໝູໄປກໍຍຳໝູປ່າ ຍຳໝູບ້ານ ໝູໄປແລ້ວກໍ ພໍ່ແມ່ເຮັດແຕ່ເກົ່ານະ ແນວນີ້ ແນວນີ້ເດ້ ເຮັດແນວນີ້ແຕ່ເກົ່ານະ ຂະໝູເຂົາບໍ່ໄດ້ໂລະເດ້ຕະກີ້ນະ ເຂົາບໍ່ໄດ້ໂລະເດີ ເຂົາບໍ່ໄດ້ຕົ້ມໂລະເດ້ ມີແຕ່ເຜົານະ ຂູດໃຫ້ມັນຂາວນີ້ແຫຼະ ອັນນີ້ນະ ເຈີອົດເຈີທົນເດ້ ຈັ່ງໃດນີ້ ໃຈຮ້ອນລະບໍ່ໄດ້ ມັນເປັນແນວນັ້ນລະ ເບິ່ງເອົາລະ. ຫຼັງຈາກຂູດແລ້ວນີ້ກໍລ້າງອະນາໄມຄັກໆ ອະນາໄມຄັກໆລະເນາະ ແລ້ວກໍຕົ້ມ ອັນນີ້ ມັນໜັງໄດ້ເຊິ່ງ ແລ້ວພາໃຫ້ສົ້ມນະມັນຫອມ ມັນແຊບ ເຂົາຮຽກວ່າ ສົ້ມໂບລານ ແນວນັ້ນໄດ໋ສູ ສົ້ມໂບລານ ແຕ່ພໍ່ແຕ່ແມ່ພາເຮັດ ມີແຕ່ແນວນີ້ ເຮັດແນວນີ້ແຕ່ເກົ່າ. ຂູດໃຫ້ມັນຂາວອອຍຊອຍ ເບິ່ງຕາມຂັ້ນຕອນ ເຫັນຄລິບແລ້ວຢ່າລືມຢ່າພາດ ກົດໄລ ກົດແຊ ກົດກະດິ່ງ ກົດຊັບສະໄຄຣບ ກົດຈ๊ຸບໆ ແລ້ວກໍຂູດ ໂຕນີ້ນະບໍ່ລ້ອນກໍໄດ້ ບັດເຮົາຕົ້ມພຸ້ນມັນຜຸ ບັດເຮົາຊິຊອຍພຸ້ນມັນກໍອອກເອງນະ ເອົາມີດຂູດ ປາຍມີດຂູດ ແຈັກໆໆ ມັນກໍອອກເລີຍ. ນັ້ນນີ້ ເບິ່ງລັກສະນະ ພາໃຫ້ສົ້ມເຮົາຫອມ ພາໃຫ້ສົ້ມເຮົາແຊບ. ໂຕນີ້ມັນເຍາະໄມ້ ເຮົາ ເວລາເຮົາຈີ່ມັນໂກມເຂົ້າ ມັນໂກມເຂົ້າ ເວົ້າພາສາໄທ ຢ່າງບໍ່ຫຼາຍ ເພື່ອລະໄດ້ເງິນ ບໍ່ໄດ້ງ່າຍເດ້ ແມ່ນເວົ້າເດ້ ໄດ້ມາແລ້ວກໍ ໂອ້ຍ ຈ່າຍນຳໄວ້ມາໄວ້ ຄົນມີຢູ່ເວົ້າ ຫານຳຄວາມທຸກຄວາມຍາກ ໄປນັ່ງຕະຫຼາດນະກໍ ມັນອັບກັນນະ ມື້ເລີມັນຫຼາຍຄົນ ຮ້ອນເດ້ ເອີ ເຕະໜ້າໄຂ່ຂາວເຕະຫຼັງ ເຈົ້າເອີຍ ຈັ່ງວ່າລູກຫຼານໄປທຳງານຢູ່ຊິເລີກະຢ່າ ຄືຮ່ຳໄຫ້ລູກຫຼານ ຮ່ຳໄຫ້ໄວ ຢ່າໄປຕ່າງປະເທດ ຢ່າໄປຊິເລີກະຕາມ ເຮີປະຢັດມັດທະຍັດ ມີເຮີຟຸມເຟີຍ ແບບວ່າເຮົາຍັງໜຸ່ມນີ້ ເຮົາຕ້ອງບືນ ບືນແລ້ວລະບັດເຖົ້າມາລະນັ່ງຢູ່ນັ່ງກິນ ມັນມີເງິນຝາກທະນາຄານແລ້ວນະ. ນັ້ນແຫຼະ ແນວຄິດຂອງລູກຂອງຫຼານ ຄືຂ້ອຍສຶກ ຂ້ອຍ ໂອ້ຍ ຂ້ອຍຈື່ ຄັນຕາຍເກີດຊາດໜ້າ ຂ້ອຍຊິເຮັດນັ້ນນະ. ແຕ່ກີ້ນະມັນມີໄດ້ຈັກດີ ມີແຕ່ເຍືອໂມນ ມີແຕ່ເຍືອງັນ ມີແຕ່ເຍືອໄປຫຼິ້ນ ມີແຕ່ເຍືອໄປທ່ຽວ 4 ໂມງ 5 ໂມງເຊົ້າກໍຍັງບໍ່ໄດ້ມາເຮືອນ ແຕ່ກີ້ນະ. ຂ້ອຍນີ້ກໍຜູ້ໜຶ່ງໃນຍອດຫຼິ້ນນະ ເສລີຫວີໂຫນະ ບີແຕກ ຄັນຢູ່ວ່າແລ້ວກໍເນາະ. ພວກເຈົ້າເວົ້າໃນເລື່ອງແມ່ນຄວາມຂ້ອຍບໍ່? ນີ້ ນີ້ ງາມບໍ່ເຈົ້າວ່າ? ນີ້ ບັດຕົ້ມແລ້ວກໍມັນຜຸ ແລ້ວກໍບັດເຮົາເອົານະ ເຮົາຊອຍ ແລ້ວເຮົາ ອັນນີ້ນະ ມັນອອກງ່າຍເດ້ ໂຕນີ້ນະ ມັນຜຸແລ້ວ. ຫາຂູດໃຫ້ມັນໝົດດອກ ອັນນີ້ນະ ມັນສະບາຍຢູ່ແລ້ວ. ບັດມັນຖືກນ້ຳຮ້ອນມັນກໍຜຸ ຜຸແລ້ວເຮົາກໍ ບັດນີ້ເຮົາຊິຊອຍເປັນຕອນນີ້ນັ້ນ ເຮົາກໍຂູດເຈັດໆໆອອກ ແລ້ວກໍລ້າງນ້ຳອີກ ມັນເປັນແນວນັ້ນລະຊິເຈົ້າ. ຂັ້ນຕອນເຮັດສົ້ມໝາປູໝູປ່າ ນີ້ ນີ້ ຟົດ ອຸ້ຍ ວ້າຍ ໃຫ້ໄດ້ເອົາຊ້ອມນີ້ຖັງເບິ່ງ ຄັນມັນອ່ອນຍຸບ ຍຸບແລ້ວມັນເປື່ອຍແລ້ວ ນີ້ຍັງແລ້ວ ນີ້ ຍອດເບີມະຫຸ່ງເດ້ ນີ້ຍອດມະຫຸ່ງ ຄືມັນເປື່ອຍໄວ້. ໂອ້ຍ ເຈັບເດ້ນີ້ ຍັງແຂງແຕ່ເດັກ. ຕົບຍັງຈຸດ ເອົາຊ້ອມແທງອ່ອນຍ້ອຍໆລະ ແມ່ນລະລະ ເອົາຂຶ້ນມາແລ້ວລະ ບາດນີ້ ຊອຍແລ້ວບາດນີ້ ແນວນັ້ນລະ ສົ້ມໜັງເຍີນີ້ ສົ້ມໜັງໃຫຍ່ ບໍ່ແມ່ນສົ້ມໜັງແລບ. ຄັນໜັງແລບລະເຂົາເອົາຈັກຊອຍເອົາ ຂ້ອຍພັດເອົາມືຊອຍເອົາ ເຮັດແບບໂບລານໂບລານເດ້ ຂອງແນວສົ້ມໂບລານເນາະ ຈັ່ງເວົ້າໄປໃຫ້ມັນເໝີຍ. ບໍ່ສ່ຳນັ້ນກໍເຮົາເຈີແລ້ວເນາະພຸດເຈົ້າ. ຢ່າລືມອຸດໜູນຂ້ອຍເດີ ເຫັນຄລິບກໍຢ່າລືມກົດໄລກົດແຊໄປໃຫ້ແດ່ ກົດຊັບສະໄຄຣບ໌ໃຫ້ແດ່ເດີຈ້າ. ຊອຍແລ້ວລຽບຮ້ອຍເດີເຈົ້າ ມື້ອື່ນຈັ່ງເຮັດ. ເຕັມໝົດ ເອົາເຂົ້າຕູ້ ເຂົາເຮັດກະເດິກ ສົ້ມໝູໜັງໃຫຍ່ ມັນຢາກຄັກ. ແລ້ວລຽບຮ້ອຍ ເຂົ້າຕູ້ ເອົາແລ້ວເຂົ້າຕູ້ເຢັນ ຖືວ່າຈົບພິທີບາດນີ້. ໜັງໝາປູໜູ ເຫັນຄລິບຢ່າລືມຢ່າພາດພີ່ນ້ອງ ຈາກໄທແລນ ຈາກລາວ ຈາກພີ່ນ້ອງທັງເມືອງນອກເມືອງນາ ກົດໄລກົດຕິດຕາມໃຫ້ແດ່ເດີ. ໂອ້ ກາຫຼົ່ນຢູ່ດິນເຂົານີ້ນະ ອັນນີ້ກົກຂອງໂຕເອງຫັ້ນແຫຼະນະ ມັນຫາໂຍນມາທາງນີ້ໂພດ ມັນກໍຫັ້ນນະ ຕຸດໆໆໆຢູ່ນະ. ໂອ້ຍ ໄດ້ກິນ ອັນນັ້ນໄດ້ກິນໝົກ ມະມ່ວງຢັດໂມກ ອັນນັ້ນ ຈົນເນົ່າໝົດມະມ່ວງໄຂ່ນະ. ໂອ້ ສັ່ນເທົ່າເລີກກະຫຼົ່ນມາພີ້ຈົນໝົດ. ມາເກັບຢູ່ພີ້ຫັ້ນ ເຮົາໂສນເຂົ້າພີ້ແຫຼະ ໂພດໂພມະມ່ວງມະແຕງຫຍັງວະ. ນີ້ກໍປິດໄປບົ່ມເວັ້ນເສຍກະເທີນລະ ພະລະຊໍເໜັງ ບົ່ມສອງສາມມື້ມັນກໍສຸກ ມັນແກ່ຊັ້ນນີ້ແຫຼະເນາະ ສູ ເຮີ້ຍ ຊໍໄດ໋. ເປັນບ້າເພິ່ນຈະມາຫຼົ່ນມາທາງເທິງນີ້ ບໍ່ລະເອົາກິນຍາກນະ. ໂພດລະໄດ໋ ມະມ່ວງເອີຍ ປິດເອົາໝົດນີ້ແຖວນີ້ ເອົາໄປບົ່ມເອົາ ບໍ່ໄດ້ຊໍເໜັງ ບົ່ມເອົາ ສອງສາມມື້ມັນກໍສຸກ. ນະ ມະມ່ວງໃນເຮືອນນີ້ນະ ມັນຈະໄປໂປະ ຫົດຫຼົ່ນເຮົາໂສນເຂົ້າໄປນະ ບັກກວາງພີ້. ມາຂໍເຂົ້າໂສນເຂົາບາດນີ້ ບໍ່ໄດ້ມາລັກເດີ ເຖົ້າເລີຍ ນີ້ ກິນມະມ່ວງຢັດໂບກ ມະມ່ວງໄປຊັ້ນສຸກຄັກປານເລີດອກ ນັ້ນນະ ມະມ່ວງປະຈຳປີອັນ 2026 ນະ ມັນມະມ່ວງສຸກແຫ້ວແດດ ເດືອນ 6 ພຸ້ນມັນຈຶ່ງສຸກຄັກ ມັນຫຼົ່ນເຮົາໂສນເຂົາພຸ້ນ ບັກກວາງໂສນເຂົານະ ໄປລັກເຮົາໂສນເຂົາ ຊິວ່າແນວໃດ ຊິຄົບເຍີະເຖົ້າລະ ກິນມະມ່ວງຢັດໂບກ ຕະກີ້ຍັງນ້ອຍກໍໃຫຍ່ຍ້ອນອັນນີ້ ບັດເຖົ້າມາແລ້ວກໍຍັງຄຶດເຍີະຢູ່ ຕັ້ງໂພດໄດ້ສຸເອີຍ. ເຈົ້າກໍເຄີຍກິນບໍ່ ມະມ່ວງແຫ້ວແດດນີ້ ບໍ່ແມ່ນມະມ່ວງສຸກ ເດືອນ 5 ເດືອນ 6 ພຸ້ນມັນຈຶ່ງສຸກຄັກ ຢັດໂບກກໍເຫຼືອງອ້ອຍໆ ອັນນີ້ເພິ່ນຍັງເປັນແລດຢູ່.